ໂອ້ ເສັດ ໄປແລ້ວ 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 ຕາ ໄປແລ້ວນີ້ ຟືດແລ້ວ ເອົາໄປ ກຽມຍ້າຍ ເອົາຍ້າຍເຂົ້າມາໃນພີ້ໂລດ. ກິນຝີມືຊ່າງອຸ້ມມື້ນີ້ ໃຫ້ຊ່າງອຸ້ມເຮັດກິນ ວຽກບໍ່ເດີນລະ. ສະບາຍດີ ບັນຍາກາດຍາມເຊົ້າຕອນ 8 ໂມງເຊົ້າທ່ານຜູ້ຊົມເນາະ. ສຳລັບຄລິບວິດີໂອນີ້ ບ່າວຕຸກຈະມາອັບເດດສະພາບດິນຟ້າອາກາດທາງເມືອງຕະໂອ້ຍ ແຂວງສາລະວັນ ກໍຄືທາງບ້ານສາມສາວເນາະ ກໍຄືທາງບ້ານຕຸ່ມລີ ໃນມື້ທີ 3 ຂອງລະດູຝົນທີ່ມີພາຍຸຝົນລົມຕົກໃນ ຝົນຕົກລົມກະໂຊກແຮງໃນຍາມລະດູຝົນນີ້ທ່ານຜູ້ຊົມເນາະ. ກໍຖືວ່າ 3 ມື້ນີ້ ຫຼືວ່າ 3 ວັນນີ້ແມ່ນທີມງານຊ່າງເຮົານີ້ບໍ່ໄດ້ເຮັດຫຍັງເລີຍ. ສາເຫດທີ່ບ່າວຕຸກຕຸ້ມແພນີ້ກໍຄືບໍ່ມີເຄື່ອງນຸ່ງແລ້ວ ເຄື່ອງປຽກໝົດພີ່ນ້ອງ. ເພາະວ່າຝົນຕົກ 3 ມື້ ເຄື່ອງນຸ່ງບໍ່ມີ ນຸ່ງເຄື່ອງເກົ່າ ແລະທີມງານເຮົາກໍບໍ່ໄດ້ເຮັດອີ່ຫຍັງເລີຍນີ້ພີ່ນ້ອງ ປຽກໝົດ ບໍ່ຢູ່ບ່ອນນອນເຮົານີ້. ດຽວໄປສຳຫຼວດນຳກັນ. ຝົນຕົກເຮັດຫຍັງກໍບໍ່ໄດ້. ນີ້ ສະພາບບ່ອນຢູ່ບ່ອນນອນ ບ່າວຕຸກໄດ້ຍ້າຍເລີຍນີ້ເນາະ. ເບິ່ງມຸ້ງມັນຫຍັງກໍປຽກໝົດ. ໂອ້ ມີແຕ່ຊ່າງຕານອນຢູ່ນີ້ກໍນອນແບບທໍລະມານນະ ຄັນຊິວ່າແລ້ວກໍ ຜູ້ ຝົນຕົກ ນອນເຝົ້າຕູ້ ນອນເຝົ້າເຄື່ອງເນາະ. ແລ້ວຕູ້ເຢັນກໍຍັງຢູ່ນີ້ ຜູ້ ຝົນມາແຮງແລ້ວພີ່ນ້ອງນີ້. ໂອ້ ເສັດ ໄປແລ້ວ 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 ຕາ ໄປແລ້ວນີ້ ຟືດແລ້ວ ເອົາແມ່ຕາ ໄປແລ້ວນີ້ ຫຼັງຄາໄປແລ້ວນັ້ນ. ຖອດແມ່ນຕູ້ເຢັນນະ ຖອດຕູ້ເຢັນ ຮະ. ໂອ້ໂຫ ໄປຍ້າຍເຄື່ອງໄດ້ໄປ ບອກທ່ານໄປ ໃຫ້ເຂົາອັນປົດໄຟໄວ້ຢູ່ນະ ໄປປົດໄຟໄປ. ໂອ້ ມັນໄປແລ້ວຫຼັງຄານະ ຫຼັງຄາຊິປືດແລ້ວນະ. ຫຼັງຄາໄປແລ້ວນະ. ຕາຍັງນອນຢູ່ບໍ່? ລຸກແລ້ວນະ ລຸກຕອນມັນປືດນີ້ແຫຼະ. ໄປມ້ຽນເຄື່ອງ. ໂອ້ ນ້ອງເອີຍ ສະພາບນີ້ແຫຼະ ລົມພັດ. ກຽມຍ້າຍ ເອົາຍ້າຍເຂົ້າມາໃນພີ້ໂລດ ບໍ່ຢູ່ໄດ້ຢູ່ນັ້ນໃດ ບໍ່ຢູ່ມັນພີ່ນ້ອງເອີຍ. ຟ້າຝົນມາແຮງ ແລ້ວກະອຸບັດຕິເຫດກໍເກີດກັບລົດບ່າວຕຸກອີກພີ່ນ້ອງ ກໍຄືຜ້າບັດນີ້ແຫຼະ ທີ່ຄຸມຫົວລົດນີ້ເນາະ ມັນຟົ້ງພີ່ນ້ອງ ມັນຟົ້ງແລ້ວມັນໄປຖືກ ມັນລົ້ມທັບລົດບ່າວຕຸກເນາະ ເຮັດໃຫ້ລົດບ່າວຕຸກນີ້ສີຖະຫຼອກທາງດ້ານເທິງນີ້ ທາງດ້ານເທິງນີ້ ເປັນສີຮອຍຖະຫຼອກລົງມາແຕ່ເທິງ ແຕ່ວ່າເຮົາແນມໄກນີ້ບໍ່ເຫັນ. ແລ້ວກະເທິງຫຼັງຄາເຮົາຍັງບໍ່ໄດ້ສຳຫຼວດເລີຍ. ນີ້ໄມ້ໂຕນີ້ລະນີ້ ນີ້ໄມ້ສອງອັນນີ້ລະ ນີ້ເນາະ ມັນປິວມັດຈ້ອງ ແລ້ວເຮົາກໍໄດ້ແກ້ອອກແລ້ວ ໃຫ້ທີມງານແກ້ອອກ. ມັນຫັກທັບເລີຍ ດີແຕ່ວ່າບໍ່ຖືກແວ່ນ ຄັນຖືກແວ່ນນີ້ຈັກຊິວ່າຈັ່ງໃດ. ອີ່ຫຍັງ ແມ່ນອີ່ຫຍັງເນາະ ສີຖະຫຼອກໝົດເລີຍນີ້ພີ່ນ້ອງ. ແຕ່ແນມເບິ່ງຄືຊິບໍ່ເຫັນນີ້ ໝຸ່ນມາເບິດນີ້ ມັນທັບໂຕແວ່ນນີ້ເລີຍ. ມາທາງດ້ານເທິງພີ້ ຍັງບໍ່ໄດ້ເບິ່ງ. ສະພາບຟ້າຝົນພີ່ນ້ອງເອີຍ ໂອ້ ມັນບໍ່ຢຸດບໍ່ເຊົາເລີຍນີ້ ມັນຍັງມາຕະຫຼອດ ມັນກ່ອມເມກມາຕະຫຼອດເລີຍ ເມກໝອກເນາະ. ແລ້ວເຮົາກໍຖືວ່າສຸດຄວາມສາມາດ ເຮັດຫຍັງບໍ່ໄດ້ ພໍ່ເຖົ້າກໍນອນຕາກຝົນຢູ່ນີ້ ເວລາຝົນມານີ້ມັນພະປຽກໝົດນີ້ ໂອ້ ປຽກໝົດເລີຍ ບ່ອນຊິແຕ່ງຢູ່ຄົວກິນກໍບໍ່ມີ. ສາມມື້ຊ້ອນແລ້ວນີ້ພີ່ນ້ອງເນາະ. ທີມງານເຮົາກໍກຳລັງແປງຄືນໃໝ່ອີກ ແປງຕູບ ບໍ່ແປງບໍ່ໄດ້ ມັນຊິປືດອີກຄັນບໍ່ແປງ. ຖົງເຫຼັກຕະປູຄືວ່າເຫັນເປັນຖົງຢູ່ຕິດນັ້ນນະ. ສະພາບດິນຟ້າອາກາດ ພີ່ນ້ອງເອີຍເນາະ. ນີ້ສະບາຍແຕ່ຫ້ອງຄົວພີ້ ຫ້ອງຄົວມັນບັງໝົດເລີຍເດ້ກັບຫ້ອງນ້ຳ. ນີ້ຝົນກໍບໍ່ໄດ້ພາດເຂົ້າມາທາງນີ້ເນາະ ສະບາຍລະ. ນີ້ປະຕູນີ້ເຮົາບໍ່ໄດ້ອັດເຂົ້າເນາະ. ໂອ້ ຄາໄມ້ ມັນມີຝາພະໃສ່ຕົວນີ້. ນີ້ແຫຼະພີ່ນ້ອງເອີຍ ສະພາບດິນຟ້າອາກາດເຮົາ. ຄັນມັນຮື້ແຮງໆນີ້ໄປໝົດນີ້ ຫຼັງຄານີ້ບໍ່ໄດ້ຢູ່ເນາະ. ສາມສາວນັ້ນກໍບໍ່ໄດ້ອອກມາ ເນື່ອງຈາກວ່າຝົນຕົກນີ້ກໍສາມມື້ນີ້ແຫຼະທີ່ບໍ່ໄດ້ມາໄກ່ຈຸເຮົາເນາະ. ບໍ່ຕິເພິ່ນດອກ ຝົນຕົກເພິ່ນມາບໍ່ໄດ້ ກໍຄືຊິຄົດຢູ່ເຮືອນນັ້ນແຫຼະ. ອັນນີ້ຢ້ານແຕ່ລະວັງງ່າໄມ້ງ່າຕອກນີ້ແຫຼະ ຢ້ານມັນຕົກໃສ່ນີ້ນະ. ບ່າວຕຸກກໍມານອນຢູ່ນຳເພິ່ນ ຖືວ່າມາປະຈຳຢູ່ນີ້ເລີຍ ບໍ່ໄດ້ເມືອເລີຍ. ແຕ່ມື້ນີ້ຄາດວ່າຈະໄດ້ເດີນທາງກັບ ເນື່ອງຈາກວ່າຝາກົກລົດກໍອອກແລ້ວເນາະ ມັນຕ້ອງໄດ້ຕາກແດດ ຕາກຝົນ ຕາກໝອກຢູ່ນີ້. ແຕ່ອີ່ຕົນມັນສາມມື້ຊ້ອນລະເນາະ ອີ່ຕົນລົດ ອີ່ຕົນລົດເພິ່ນບໍ່ໄຫວຄືກັນເນາະ ຕາກແດດ ຕາກຝົນ ຕາກລົມ ຕ້ອງໄດ້ເອົາມາຈອດໄວ້ຢູ່ເຮືອນກ່ອນພີ່ນ້ອງເອີຍ. ມັນໄມ້ຫັກທັບເອົາຊື່ໆເນາະ. ນີ້ລະ ອັນນີ້ຄືອຸປະສັກພີ່ນ້ອງເອີຍ ທີ່ວ່າບ່າວຕຸກມາສ້າງເຮືອນມາສ້າງຊານ ແຕ່ບ່າວຕຸກນີ້ຖືວ່າມານັ່ງມານອນມາຢູ່ມາກິນມາຕິດຕາມຢູ່ນີ້ ມາຖ່າຍທອດວິຖີຊີວິດຂອງເຂົາເຈົ້າຢູ່ນີ້ ແລ້ວກະໃຫ້ຄວາມອົບອຸ່ນກັບທີມງານສ້າງທີ່ເດີນທາງມາເຮັດເຮືອນ ເຊິ່ງວ່າເປັນໝູ່ເປັນຄູ່ກັບຂອງບ່າວຕຸກເອງນີ້ແຫຼະເນາະ. ມັນກະປະ ເຮົາຊິວ່າແລ້ວກະປະຖິ້ມກັນບໍ່ໄດ້ ກໍຕ້ອງໄດ້ມາຕິດຕາມເບິ່ງນຳກັນຈົນສຸດກົກສຸດປາຍເນາະ. ອັນນີ້ກໍຄືຄວາມຈິງໃຈທີ່ບ່າວຕຸກນີ້ມີຕໍ່ກັບທີມງານສ້າງ ແລ້ວກະຜູ້ເພິ່ນໃຫ້ທຶນມານັ້ນກໍຄືຫຼວງຕາຈິວນັ້ນເນາະ ທີ່ວ່າເຮົາຢາກໃຫ້ເພິ່ນເຫັນຄວາມຈິງໃຈເນາະ ທີ່ທີມງານເຮົາ ແລ້ວກະບ່າວຕຸກເອງນີ້ມອບໃຫ້ເນາະ. ເອົາ ບັນຍາກາດຍາມເຊົ້ານີ້ກະກ່ຽວມາຫາໂຕນີ້ ນີ້ອາຫານເຮົາກຳລັງຕົ້ມໝາກເຂືອເນາະ ກັບກົບກັບຂຽດນີ້ແຫຼະພີ່ນ້ອງ ກຳລັງວ່າຊິແຈ່ວ ເພາະວ່າມື້ຄືນນີ້ທີມງານສ້າງເຮົາໄປຫາກ້ານເນາະ ໄດ້ຂຽດກັບປາ ຂຽດຫຍັງຫຼາຍໆຢ່າງເນາະ ແລ້ວກະມີກົບ ມີປູ ມີປາແດ່ ບ່ອນຄົນລະໂຕສອງໂຕ ເພື່ອໄດ້ມາແຈ່ວ ມາຕົ້ມ ມາກິນກັນນີ້ແຫຼະ. ແຕ່ອາຫານກໍມີ ບ່າວຕຸກກໍຊື້ປາດຸກ ຊື້ໄຂ່ ຊື້ປາກະປ໋ອງ ຊື້ຫຼາຍໆຢ່າງມາໄວ້ ປະໄວ້ໃຫ້ຢູ່ເນາະ. ແຕ່ວ່າຖ້າເຮົາກໍກິນຫຼາຍກໍເບື່ອ ເຮົາກໍກິນໜໍ່ໄມ້ແດ່ ຫາໜໍ່ໄມ້ມາແກງແດ່ ຫຼືວ່າຫາກົບຫາຂຽດກິນໄປນຳທ່ານຜູ້ຊົມ. ສະພາບຝົນຕົກໃນຍາມເຊົ້າພີ່ນ້ອງ ຝົນມັນພາກເຂົ້າມາ ຝົນຕົກໃນຍາມເຊົ້າ ຈັກເຊົ້າບໍ່ເຊົ້າ ຕັ້ງແຕ່ມື້ຄືນນີ້ ຕັ້ງແຕ່ສາມມື້ຊ້ອນແລ້ວນະ ຝົນຕົກນີ້ນະ ມັນບໍ່ມີຢຸດເລີຍນີ້ ມັນມາບາດໃດເນາະ. ເວລາຝົນມາ ມາທາງດ້ານນີ້ ມາທາງດ້ານນີ້ໄດ້ຝົນເດ້ ມາມັນປະເຂົ້າໝົດນີ້ ເຂົ້າທາງໃນເຮົາກໍໄດ້ປົກ. ຫຼາຍໆຄົນຖາມວ່າໂຕນີ້ເປັນຫຍັງຄືໃສ່ຈັ່ງຊີ້ມັນບໍ່ງາມວ່າຊັ້ນເນາະ. ກໍແມ່ນເນາະ ຕາມທີ່ທ່ານຜູ້ຊົມວ່າມັນບໍ່ງາມ ແຕ່ວ່າຖ້າເຮົາມາເບິ່ງຕົວຈິງນີ້ງາມເດ້ ມາເບິ່ງນີ້ເນາະ. ແຕ່ຖ້າສົມມຸດເຮົາໃສ່ເປັນໄມ້ ຫຼືວ່າໃສ່ເປັນເຫຼັກ ຈອດເປັນຂັ້ນເປັນຂັ້ນນີ້ ຝົນນີ້ເຂົ້າໝົດທາງດ້ານໃນພຸ້ນ ເພາະວ່າຝົນມັນແຮງ ຟ້າພາຍຸມານີ້ນະ ຟ້າຝົນລົມແຮງມັນມານີ້ ນີ້ມັນຕີເຂົ້າໝົດເລີຍນີ້ເນາະ ມັນບໍ່ໄດ້ສົນຫຼັງຄາແລ້ວ ມັນເຂົ້າໝົດເລີຍ. ນີ້ທີມງານເຮົາກໍຍັງໄດ້ຍ້າຍນີ້ ຍ້າຍເຂົ້າມາທາງດ້ານໃນ. ເພິ່ນເອົາກະເບື້ອງຮອງແລ້ວ ຕົວນີ້ບໍ່ເປັນຫຍັງ ກະເບື້ອງເຫຼືອເນາະ ເອົາມາຮອງ. ຕ້ອງໄດ້ຍ້າຍເຂົ້າເຕັກໆ ລົມແຮງ ສາມມື້ເຮັດຫຍັງກໍບໍ່ໄດ້ເລີຍນະ ທາງເຮົານີ້ນະ ພາກັນມານັ່ງຄົດຢູ່ນີ້ແຫຼະ ນັ່ງຄົດນອນຄົດຢູ່ນີ້ແຫຼະ. ດີແຕ່ມັນບໍ່ຮື້ໄປໝົດເລີຍເນາະ ໃຫ້ເພິ່ນນອນຕາກຝົນຢູ່ແຫຼະ. ອັນນີ້ກິນຝີມືຊ່າງອຸ້ມມື້ນີ້ ໃຫ້ຊ່າງອຸ້ມເຮັດກິນ. ແຈ່ວປາບໍ່? ປົ່ນປາບໍ່? ປົ່ນປາໃສ່ມະເຂືອເນາະ ຈັດໄປເລີຍ. ຟັງສຽງລົມນີ້ພີ່ນ້ອງ. ທັງຝົນທັງລົມນີ້. ເຊົ້ານີ້ບໍ່ເຮັດກິນເນາະ ປາກໍມີສອງຊະນິດ ຂໍ້ປາດຸກ ຂໍ້ປາດຸກ ແລ້ວກໍກົບ ກົບອີກ ເສຍແຕ່ບໍ່ມີຫວາຍເນາະ ມີຫວາຍຕົ້ນໃສ່ນີ້ ອຸ້ຍ ຄັກປານຫຍັງ. ເນາະ ກິນທ່າມກາງສາຍຝົນ ຈົນໄດ້ເອົາອັນນີ້ບັງໄວ້ ບໍ່ບັງບໍ່ໄດ້ ມັນມາບາດໃດນີ້ ກໍຢາກປືດໝົດທີ່. ກິນແລ້ວກໍນອນ ນອນແລ້ວກໍກິນແລ້ວ ບາດນີ້ສອງສາມມື້ນີ້ ວຽກກໍບໍ່ໄດ້ເຮັດ ວຽກບໍ່ເດີນແລ້ວ ເຮັດວຽກບໍ່ໄດ້ພີ່ນ້ອງ ຝົນຕົກ. ເຜັດໆ ແມ່ຈັ່ງແຊບ ເອົາໃສ່ອີກໜ້ອຍເຜັດ ເຜັດອະ ເອີ ຢ້ານມັນເຜັດແຮງເນາະ ຊີມມັນກ່ອນ ຮະ ຊີມມັນກ່ອນ. ຜັກຫອມ ໃສ່ຜັກຫອມ ໜ້ອຍພຸ້ນບໍ່? ພໍແລ້ວ ພໍລະ. ພີ່ນ້ອງ ອາຫານຍາມເຊົ້າໆເຮົາມື້ນີ້ ປົ່ນໝາກເຂືອ ໃສ່ປາ ໃສ່ກົບ ປົນກັນເລີຍ ປາຂໍ້ປາດຸກ ສັ່ງເລີຍເຮັດ ທອດໄຂ່ ເຈົ້າເກົ່າເຈົ້າເດີມ ອາຫານກິນທ່າມກາງຝົນຕົກ ພາຍຸກໍເຂົ້າ ລົມພັດບາກແຮງໆ ແຮງເວົ້າແຮງມາ ລົມນີ້ກໍໄດ້ ກໍເລີຍບັງມັນນີ້ໄວ້ ເຮັດຫຍັງບໍ່ໄດ້ເລີຍພີ່ນ້ອງ. ນີ້ລະ ທີມງານຂອງເຮົາ ອຸປະສັກໃນຍາມເຊົ້າ ກິນເຂົ້ານຳກັນພີ່ນ້ອງເອີຍ ເບິດສູ່ຄູ່ສູ່ຄົນ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທືຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນນິມົນມາດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ. ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ. ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ. ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ. ຂອບຄຸນຄວາມເຈັບທີ່ນຳພາມາພົບສາມໄວ. ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ. ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ. ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ. ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ. ຂອບຄຸນຄວາມເຈັບທີ່ນຳພາມາພົບສາມໄວ. ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອຍ.